ຄືອັນລົດພໍ່ລຸງໄປວັດ ຫຼາກຫຼາຍ ອັນນີ້ເຫັນອັນພໍ່ຄ້າລໍ້ ແຕ່ນີ້ຄົນຫວຽດ ໄດ້ລົດອັນວ່າອອກໃໝ່ໆນີ້ ເຂົາແຕ່ງບັກຄັກເລີຍ ຢູ່ຫວຽດອັນນີ້. ອັນນີ້ແຫຼະ ອັນຄົນໄທ ອັນເອື້ອຍນ້ອງນ້ອຍໄປອັນນັ້ນນຳ ອັນປະນາມໃສ່ຄົນຫວຽດຫັ້ນນະ ຕອນເອົາເງິນນຳຂ້ອຍ 6 ລ້ານໄປຫັ້ນ ອັນນັ້ນ ໂອ້ ປະນາມວ່າຫວຽດ ອັນເຂົາມາຄ້າຂາຍຄົນລາວເຮົາເຮັດຫຍັງບໍ່ໄດ້ເອົາ ເລື່ອງການຄ້າການຂາຍນີ້ມັນ ຕ່າງປະເທດນີ້ ມີປະເທດໜຶ່ງນ້ອຍໆຫັ້ນນະ ມັນແມ່ນແຕ່ຄົນຕ່າງປະເທດລົງທຶນໝົດຈົນລວຍຫັ້ນນະ. ເພາະນັ້ນໂອ້ ເລື່ອງການຄ້າການຂາຍ ເບິ່ງໆມັນນີ້ ຄືມື້ກີ້ນີ້ເຈົ້າຂີ່ລົດໄປຊອກກິນອັນອາຫານທະເລຍັງບໍ່ມີຂະໜາດອັນ ຢູ່ອັນແປະຂີ່ລົດ ເອົາກໍຄົນ ບໍ່ແມ່ນຊິແມ່ນແຕ່ຜູ້ທຸກ ບາງເທື່ອຜູ້ທຸກເຂົາກໍກິນອັນສິ່ງທີ່ເຂົາບໍ່ເຄີຍກິນຫັ້ນນະ. ເພາະນັ້ນໂອ້ ກິນຫອຍແຄງຫອຍເອີຍ ກໍຍັງຕິດທຳມະຊາດ ປາໝຶກ ອັນປູ ກຸ້ງທະເລ ແມ່ນຫຍັງຫັ້ນນະ ສ່ວນຫຼາຍປາໝຶກກັບອັນຫອຍແຄງ ອັນນັ້ນໂອ້ ຊອກກິນບໍ່ມີ ຂີ່ລົດຈົນອ້ອມໄປອ້ອມມາບໍ່ມີແມ່ນຫຍັງ. ບາງທີມັນມີຈັກຮ້ານໂອ້ ມັນຄົນທັງເວັນທັງຄືນເດ້ ຂີ່ລົດຮອດນີ້ກໍໃຫຍ່ຄືອຸດົມໄຊຫັ້ນໂອ້. ໂອ້ ເອົາໄປສາລະວັນ ໄປອັດຕະປື ເຊກອງເນາະ ສາຍເໜືອກໍເມືອງນັ້ນເມືອງນີ້ອີກເດ້ ອັນນັ້ນໂອ້ ເອົາຊອກກິນອາຫານທະເລມັນບໍ່ມີ ແຖວນັ້ນມໍ່ໆນະ ເອີ້ນນ້ອຍໆ ມີເຮັດກໍຮ້ານອາຫານ ບ້ານພັກແມ່ນ ອັນນັ້ນນຳ ອັນການຄົວກິນມັນອັນນັ້ນເດ້ ຄົວກິນແຊບ ແລ້ວກໍມີຄວາມຮັບຜິດຊອບເລື່ອງແບບນັ້ນ ການຄ້າຂາຍກໍຢູ່ບໍ່ປານໃດ ເລື່ອງຂອງເຮົາກໍຫຼາຍ ມັນມີລູກມີເຕົ້າຫຼາຍ ອັນກໍຊິອັນນັ້ນ ແບບເຮັດຢູ່ເປັນຈຸດເປັນບ່ອນ ເອົາລູກຫັ້ນຄ່ອຍວາງແຜນແນວໃໝ່ ຄັນແມ່ນລັກເລ່ແທ້ຈະໄດ້ ເພາະວ່າສ່ວນຫຼາຍມີແຕ່ລູກສາວ ເພິ່ນລະມີແຕ່ລູກຊາຍຫັ້ນນະ. ມີລູກຊາຍ ເພິ່ນວ່າດຽວນີ້ອັນຜູ້ຍິງຫຼາຍເດ້ ຜູ້ຊາຍໜ້ອຍ ອັນດຶງດູດ ຄອຍຈັບອ້ອຍຜູ້ຍິງ ແມ່ນຫຍັງມານອນນຳ ແບບມາຄູ່ຈັ່ງນັ້ນຈັ່ງນີ້ເດ້ ສັ່ງຈັບກໍຊິໃຫ້ຜູ້ສາວມາເສຍເງິນຊ່ອຍເນາະ.